ສິງກະໂປຍຶດໜໍ່ແຮັດຜິດກົດໝາຍລວມມູນຄ່າ 800,000 ໂດລາ, ເຊິ່ງວ່າຄັ້ງນີ້ກໍຖືເປັນສະຖິຕິໃໝ່. ແຕ່ຈຸດສົນໃຈຂອງຂ່າວນີ້ມີຈຸດໝາຍປາຍທາງກໍຄືຈະສົ່ງມາຍັງປະເທດລາວ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຫົວຂໍ້ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືວ່າສິງກະໂປໄດ້ຍຶດໜໍ່ແຮັດຜິດກົດໝາຍລວມມູນຄ່າ 800,000 ໂດລາ, ເຊິ່ງຄັ້ງນີ້ກໍຖືວ່າເປັນສະຖິຕິໃໝ່ ແລະ ຈຸດສົນໃຈຂອງຂ່າວນີ້ກໍຄືວ່າມີຈຸດໝາຍປາຍທາງຈະສົ່ງມາຍັງປະເທດລາວ. ແລະ ຂ່າວໂຕນີ້ຂ້າພະເຈົ້າກໍຈະມາຈາກເພຈ Wildlife Crime Information Network ກໍຄືທາງການສິງກະໂປໄດ້ຖະແຫຼງຂ່າວໃນວັນອັງຄານ ວັນທີ 18 ພະຈິກ 2025 ວ່າ ໄດ້ຍຶດໜໍ່ແຮັດ ແລະ ຊິ້ນສ່ວນຂອງສັດອື່ນໆທີ່ຜິດກົດໝາຍ ລວມມູນຄ່າຫຼາຍກວ່າ 800,000 ໂດລາສະຫະລັດ ທີ່ໄດ້ເຊື່ອງໄວ້ໃນສິນຄ້າຂົນສົ່ງທາງອາກາດ ທີ່ມີຈຸດໝາຍປາຍທາງສົ່ງມາຍັງປະເທດລາວ. ເຊິ່ງວ່າການຍຶດໃນຄັ້ງນີ້ຖືວ່າເປັນການຍຶດຄັ້ງຍິ່ງໃຫຍ່ໃນປະເພດຂອງກາງທີ່ເປັນໜໍ່ແຮັດ ແລະ ຊິ້ນສ່ວນຂອງສັດປະເພດດຽວກັນທີ່ເຄີຍຖືກຄົ້ນພົບໃນຄັ້ງ ຂໍອະໄພ ໃນປະເທດສິງກະໂປຄັ້ງກ່ອນໜ້ານີ້. ເຊິ່ງອີງຕາມຖະແຫຼງການຮ່ວມຂອງຄະນະກຳມະການອຸທິຍານແຫ່ງຊາດສິງກະໂປ ແລະ ບໍລິສັດຂົນສົ່ງສິນຄ້າທາງສາຍການບິນ, ເຊິ່ງວ່າສິນຄ້າທີ່ຜິດກົດໝາຍດັ່ງກ່າວໄດ້ຊຸກເຊື່ອງອຳພາງໃນອຸປະກອນປະກອບເຟີນີເຈີ ຫຼືວ່າ Furniture Fitting ແລະ ຖືກພົບເຫັນເມື່ອ 10 ມື້ກ່ອນ ຫຼັງຈາກທີ່ພະນັກງານຂົນສົ່ງສິນຄ້າຮູ້ສຶກເຖິງກິ່ນເໝັນຢ່າງຮຸນແຮງອອກຈາກສິນຄ້າຫໍ່ໜຶ່ງ. ຫຼັງຈາກນັ້ນ ພະນັກງານທີ່ຈັດສົ່ງສິນຄ້າຕຽມຂົນສົ່ງ ຈຶ່ງໄດ້ແຈ້ງເຈົ້າໜ້າທີ່ທີ່ກ່ຽວຂ້ອງເຂົ້າມາກວດສອບພັດສະດຸດັ່ງກ່າວຢ່າງລະອຽດ. ເຊິ່ງວ່າຜ່ານການກວດສອບຢ່າງລະອຽດ, ເຈົ້າໜ້າທີ່ກໍໄດ້ພົບເຫັນໜໍ່ແຮັດຈຳນວນ 20 ອັນ, ນ້ຳໜັກລວມ 35.7 ກິໂລກຣາມ ຫຼືວ່າ 78.7 ປອນ. ນອກຈາກໜໍ່ແຮັດແລ້ວ, ເຈົ້າໜ້າທີ່ກໍຍັງໄດ້ຄົ້ນພົບຊິ້ນສ່ວນຂອງສັດອື່ນໆອີກປະມານ 150 ກິໂລກຣາມ. ເຊິ່ງຜ່ານການພິສູດຫຼັກຖານເບື້ອງຕົ້ນ ພົບເຫັນງາແຮັດຈຳນວນ 20 ອັນ ຖືກລະບຸວ່າເປັນຂອງແຮັດຂາວແອຟຣິກາໃຕ້. ຫຼັງຈາກນັ້ນ, ເຈົ້າໜ້າທີ່ຈຶ່ງໄດ້ທຳການສືບສວນຢ່າງລະອຽດ ແລະ ຫາແຫຼ່ງທີ່ມາຂອງໜໍ່ແຮັດ ແລະ ຊິ້ນສ່ວນອື່ນໆ. ເຊິ່ງໂຕແຮັດນີ້ຖືວ່າເປັນສັດທີ່ຖືກປົກປ້ອງພາຍໃຕ້ສົນທິສັນຍາປົກປ້ອງສັດປ່າ ແລະ ການຄ້າຂາຍງາ ຫຼືວ່າໜໍ່ຂອງພວກມັນ ແມ່ນຖືກຫ້າມໃນລະດັບສາກົນ. ເຊິ່ງວ່າຜ່ານການຖະແຫຼງການຂອງທາງການສິງກະໂປກໍໄດ້ໃຫ້ຮູ້ວ່າ ຈະນຳເອົາຂອງກາງທີ່ເປັນໜໍ່ແຮັດ ແລະ ກໍຊິ້ນສ່ວນຂອງສັດເຫຼົ່ານີ້ໄປທຳລາຍຕາມຄູ່ມືແນະນຳຂອງໄຊ. ເຊິ່ງວ່າໜໍ່ແຮັດນີ້ຖືວ່າເປັນສັນຍະລັກຂອງຄວາມໝັ້ນຄົງລ່ຳລວຍຂອງຄົນບາງກຸ່ມ, ທ່ານຜູ້ຊົມ, ໂດຍສະເພາະກໍແມ່ນກຸ່ມຄົນທີ່ມີເງິນມະຫາເສດຖີ ແລະ ກໍເຊື່ອວ່າມີສັບພະຄຸນທາງຢາອີກເນາະ. ສຳລັບບາງພື້ນທີ່ຂອງເອເຊຍ ເປັນຕົ້ນຫວຽດນາມ, ຈີນ, ຮົງກົງ, ໄຕ້ຫວັນ, ມັນຍັງຖືກນຳໄປແກະສະຫຼັກເປັນເຄື່ອງປະດັບ ແລະ ກໍເຄື່ອງໃຊ້ຄົວເຮືອນເສີມບາລະມີນຳອີກ. ເຊິ່ງການຍຶດໜໍ່ແຮັດຄັ້ງທີ່ໃຫຍ່ທີ່ສຸດໃນສິງກະໂປແມ່ນໃນເດືອນຕຸລາ 2022 ໂດຍຍຶດໄດ້ 34.7 ກິໂລກຣາມ ຈາກຊາຍຊາວແອຟຣິກາໃຕ້ທີ່ສະໜາມບິນຈາງເກ, ເຊິ່ງຜູ້ລັກລອບຂົນສົ່ງໄດ້ຖືກຕັດສິນຈຳຄຸກ 2 ປີໃນຄະດີດັ່ງກ່າວ. ເຊິ່ງວ່າອົງການ IUCN ຫຼືວ່າ International Union for Conservation of Nature ທີ່ວ່າຕັ້ງຢູ່ສະວິດເຊີແລນ ໄດ້ລາຍງານໃນປີ 2022 ວ່າ ການລ່າສັດ ແລະ ກໍການຄ້າຂາຍທີ່ຜິດກົດໝາຍ ຍັງເປັນໄພຂົ່ມຂູ່ທີ່ຮ້າຍແຮງຕໍ່ແຮັດ, ເຊິ່ງມີແຮັດຫຼາຍກວ່າ 2,700 ໂຕຖືກໄລ່ລ່າໃນແອຟຣິກາໃນລະຫວ່າງປີ 2018 ຫາປີ 2021 ໂດຍ 90 ເປີເຊັນແມ່ນເກີດຂຶ້ນແອຟຣິກາໃຕ້, ສ່ວນໃຫຍ່ແມ່ນເກີດໃນອຸທິຍານແຫ່ງຊາດຄຣູເກີ ແລະ ແອຟຣິກາໃຕ້ ເຊິ່ງເປັນບ່ອນຢູ່ຂອງແຮັດເກືອບ 80 ເປີເຊັນຂອງໂລກ, ເຊິ່ງກໍຖືວ່າເປັນຈຸດສູນກາງການລ່າ ຍ້ອນຄວາມຕ້ອງການຈາກທະວີບອາຊີນັບມື້ເພີ່ມຂຶ້ນຫຼາຍ, ທ່ານຜູ້ຊົມ, ໂດຍສະເພາະແມ່ນກຸ່ມຄົນລ່ຳລວຍ. ເຊິ່ງໃນຫຼາຍໆວັດທະນະທຳ, ໂດຍສະເພາະແມ່ນໃນເອເຊຍ, ມີຄວາມເຊື່ອຖືວ່າຊິ້ນສ່ວນຂອງສັດປ່າບາງຊະນິດມີອຳນາດພິເສດ ຫຼືວ່າສາມາດນຳມາເຊິ່ງຄວາມເປັນສິລິມົງຄົນ, ບາລະມີ ແລະ ຄວາມຮັ່ງມີ. ເຊິ່ງວ່າຊິ້ນສ່ວນເຫຼົ່ານີ້ກໍມັກຈະເປັນສິນຄ້າທີ່ຜິດກົດໝາຍທີ່ມີລາຄາທີ່ສູງ, ເປັນຕົ້ນກໍແມ່ນງາຊ້າງ, ເຊິ່ງວ່າເປັນສັນຍະລັກຂອງຄວາມຍິ່ງໃຫຍ່, ສະຕິປັນຍາ ແລະ ສະຖານະສູງສົ່ງ, ເຊິ່ງວ່າມັນມັກຖືກແກະສະຫຼັກເປັນເຄື່ອງປະດັບ ແລະ ກໍເຄື່ອງຕົກແຕ່ງເພື່ອສະແດງອຳນາດ. ແລະ ຕໍ່ມາກໍຈະເປັນໜັງເສືອ ຫຼືວ່າເລັບເສືອ, ເຊິ່ງວ່າມັນເປັນສັນຍະລັກຂອງຄວາມກ້າຫານ, ອຳນາດ ແລະ ພະລັງ. ເຊິ່ງວ່າເສືອເປັນສັດທີ່ຢູ່ສູງສຸດໃນຫ່ວງໂສ້ອາຫານ, ດັ່ງນັ້ນຈຶ່ງຖືກເຊື່ອກັນວ່ານຳມາເຊິ່ງອຳນາດການປົກຄອງ. ແລະ ຕໍ່ມາກໍຈະເປັນໜໍ່ແຮັດ, ທ່ານຜູ້ຊົມ. ໜໍ່ແຮັດນີ້ເປັນສັນຍະລັກຂອງຄວາມຮັ່ງມີ ແລະ ຄວາມເປັນສິລິມົງຄົນ. ນອກຈາກຄວາມເຊື່ອວ່າເປັນຢາແລ້ວ, ມັນຍັງຖືກແກະສະຫຼັກເປັນເຄື່ອງປະດັບລາຄາແພງ ເພື່ອສະແດງສະຖານະປະເທດທີ່ນິຍົມໃຊ້ຊິ້ນສ່ວນສັດປ່າເພື່ອເສີມບາລະມີ ແລະ ຄວາມຮັ່ງມີຫຼາຍທີ່ສຸດ. ເຊິ່ງວ່າຄວາມຕ້ອງການຊິ້ນສ່ວນສັດປ່າທີ່ຜິດກົດໝາຍນີ້ນະ ລວມທັງງາແຮດ, ງາຊ້າງ ຫຼືວ່າຊິ້ນສ່ວນເສືອ ແມ່ນມາຈາກຫຼາຍປະເທດໃນທະວີບອາຊີ ໂດຍສະເພາະກໍແມ່ນປະເທດທີ່ມີພື້ນຖານວັດທະນະທຳທີ່ເຊື່ອມໂຍງກັບຄຸນຄ່າທາງຢາພື້ນເມືອງ ແລະ ກໍການສະແດງສະຖານະ. ເຊິ່ງປະເທດທີ່ຖືກກ່າວເຖິງວ່າເປັນຕະຫຼາດບໍລິໂພກຫຼັກໃນລະດັບສາກົນລວມມີ ໜຶ່ງ ກໍຄືວ່າປະເທດຈີນ ທ່ານຜູ້ຊົມ. ເຊິ່ງວ່າຈີນນີ້ຖືວ່າເປັນຕະຫຼາດຄ້າຂາຍຊິ້ນສ່ວນສັດປ່າຫາຍາກໃຫຍ່ທີ່ສຸດໃນໂລກ ແລະ ກໍຍັງມີຄວາມເຊື່ອວ່າຊິ້ນສ່ວນສັດປ່າຫາຍາກຫຼາຍຊະນິດເປັນຢາພື້ນເມືອງທີ່ດີທີ່ສຸດ ເຊັ່ນ ກະດູກເສືອ ແລະ ສຳລັບງາຊ້າງ ແລະ ກໍເຂົາແຮດ ແມ່ນຈະຖືກນຳໄປແກະສະຫຼັກ ແລະ ກໍຖືກນຳໃຊ້ເປັນສິນຄ້າສະສົມລາຄາແພງ ເພື່ອສະແດງຄວາມຮັ່ງມີ ແລະ ກໍສະຖານະທາງສັງຄົມ. ແລະ ນອກຈາກຈີນແລ້ວກໍຍັງມີຫວຽດນາມ ທ່ານຜູ້ຊົມ. ເຊິ່ງວ່າຫວຽດນາມນີ້ເປັນປະເທດທີ່ມີຄວາມນິຍົມໜໍ່ແຮດຫຼາຍທີ່ສຸດ ເພາະວ່າມີຄວາມເຊື່ອວ່າເຂົາແຮດສາມາດຮັກສາພະຍາດຮ້າຍແຮງເຊັ່ນ ມະເຮັງ ຫຼືວ່າໃຊ້ເພື່ອລ້າງສານພິດຈາກເຄື່ອງດື່ມແອລກໍຮໍຫຼາຍເກີນໄປ. ແລະ ນອກຈາກນັ້ນກໍຖືກນຳມາໃຊ້ເປັນເຄື່ອງປະດັບລາຄາແພງໃນບ້ານເຮືອນຂອງຄົນຮັ່ງມີ ແລະ ປະເທດອື່ນໆໃນເອເຊຍ ເປັນຕົ້ນ ລາວ, ໄທ, ມຽນມາ, ກຳປູເຈຍ. ສ່ວນໃຫຍ່ປະເທດເຫຼົ່ານີ້ຈະເປັນພຽງແຕ່ທາງຜ່ານໄປຫາປະເທດທີສາມ ຫຼືວ່າເປັນຕະຫຼາດທີ່ມີຄວາມນິຍົມໜ້ອຍສຳລັບລາວ, ໄທ, ກຳປູເຈຍ ແລະ ກະມຽນມາເນາະ. ແລະ ນອກຈາກນັ້ນກໍຍັງມີອີກຫຼາຍປະເທດທີ່ນິຍົມລ້ຽງສັດປ່າຫາຍາກ ຫຼື ສັດທີ່ອັນຕະລາຍເພື່ອເສີມບາລະມີ. ເຊິ່ງວ່າການລ້ຽງສັດປ່າທີ່ອັນຕະລາຍ ເຊັ່ນ ສິງໂຕ, ເສືອ ຫຼືວ່າສັດລ່າເຫຍື່ອອື່ນໆ ແມ່ນເປັນປາກົດການທີ່ພົບເຫັນໃນກຸ່ມຄົນຮັ່ງມີໃນຫຼາຍປະເທດ ແລະ ເຫດຜົນທີ່ຄົນຮັ່ງມີມັກລ້ຽງສັດອັນຕະລາຍ ໜຶ່ງເລີຍກໍເພື່ອສະແດງສະຖານະ ແລະ ອຳນາດ. ນີ້ແມ່ນເຫດຜົນຫຼັກ ທ່ານຜູ້ຊົມ, ເຊິ່ງວ່າການລ້ຽງສັດທີ່ໃຫຍ່, ຫາຍາກ ແລະ ອັນຕະລາຍທີ່ສຸດໃນໂລກ ແມ່ນສະແດງໃຫ້ເຫັນເຖິງຄວາມຮັ່ງມີ, ຄວາມສາມາດໃນການຄວບຄຸມອັນຕະລາຍ ແລະ ສະແດງໃຫ້ເຫັນເຖິງອຳນາດທີ່ເໜືອກວ່າຄົນທົ່ວໄປ ຫຼືວ່າເປັນຄວາມນິຍົມສ່ວນໂຕ ຫຼືວ່າຄວາມແປກໃໝ່. ເຊິ່ງຄົນບາງກຸ່ມມີຄວາມສົນໃຈສ່ວນໂຕໃນສັດປ່າ ຫຼືວ່າຄວາມຕ້ອງການລ້ຽງສັດທີ່ແຕກຕ່າງຈາກຄົນທົ່ວໄປ. ເຊິ່ງວ່າການລ້ຽງສັດທີ່ແປກປະຫຼາດນີ້ນະ ມັກຈະດຶງດູດຄວາມສົນໃຈຈາກສື່ ແລະ ສັງຄົມອອນລາຍໄດ້ດີ. ແລະ ປະເທດທີ່ນິຍົມລ້ຽງສັດປ່າອັນຕະລາຍທີ່ສຸດແມ່ນແຖບຕາເວັນອອກກາງ, ເປັນຕົ້ນແມ່ນສະຫະລັດອາມິເຣດ, ໂດຍສະເພາະກໍແມ່ນເມືອງດູໄບ ທີ່ພົບເຫັນຫຼາຍທີ່ສຸດໃນອະດີດການລ້ຽງສັດປ່າເຊັ່ນ ສິງໂຕ, ເສືອ ແລະ ສັດລ່າເຫຍື່ອຂະໜາດໃຫຍ່, ເຊິ່ງວ່າເປັນທີ່ນິຍົມຫຼາຍໃນກຸ່ມຄົນຮັ່ງມີຂອງພາກພື້ນນີ້, ເຊິ່ງວ່າມັນສະແດງໃຫ້ເຫັນເຖິງຄວາມຮັ່ງມີ. ແຕ່ວ່າຫຼັງໆມານີ້ກໍມີການປ່ຽນແປງໃນລະດັບໜຶ່ງ. ແຕ່ວ່າເຖິງຢ່າງໃດກໍຕາມ, ປະເທດອາຣັບອາມິເຣດກໍໄດ້ອອກກົດໝາຍຫ້າມການຄອບຄອງສັດປ່າອັນຕະລາຍໃນສະຖານະລ້ຽງສັດສ່ວນໂຕຢ່າງເຂັ້ມງວດນັບຕັ້ງແຕ່ປີ 2017 ເຊິ່ງວ່າເຮັດໃຫ້ປາກົດການນີ້ກໍຫຼຸດລົງຫຼາຍພໍສົມຄວນ. ແລະ ສັດທີ່ຄົນອາຣັບນິຍົມລ້ຽງເພື່ອເສີມບາລະມີຫຼາຍທີ່ສຸດນັ້ນກໍຄື ເສືອໂຄ່ງ, ເສືອຊີຕາ, ເສືອຈາກົວ, ສິງໂຕ ແລະ ໄຮຢີນາ ແລະ ອື່ນໆ. ທີ່ຈິງແລ້ວການລ້ຽງສັດອັນຕະລາຍສາມາດເຮັດໄດ້ທົ່ວໂລກ, ແຕ່ວ່າມັນກໍຈະມີຂໍ້ບັງຄັບທີ່ແຕກຕ່າງກັນໄປໃນແຕ່ລະປະເທດ, ລວມທັງເງື່ອນໄຂການລ້ຽງ ເປັນຕົ້ນ ມີງົບປະມານພໍທີ່ຈະລ້ຽງສັດ ຫຼືວ່າປິ່ນປົວສັດຊະນິດນັ້ນໄດ້ຫຼືບໍ່, ແລະ ຕໍ່ມາກໍຄືວ່າມີສະຖານທີ່ລ້ຽງທີ່ເໝາະສົມ ແລະ ບໍ່ເປັນອັນຕະລາຍຕໍ່ຄົນຫຼືບໍ່ ແລະ ເລື່ອງເອກະສານອະນຸຍາດທີ່ຖືກຕ້ອງຫຼືບໍ່ເນາະ. ຖ້າວ່າເຮົາມີຄົບສິ່ງນີ້ ເຮົາກໍໜ້າຈະລ້ຽງໄດ້ຄືກັນເນາະທ່ານຜູ້ຊົມ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ, ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.